ປັດຈຸບັນຫຼາຍສະຖານທີ່ສຳຄັນຂອບເຂດໃນຕົວເມືອງນະຄອນຫຼວງວຽງຈັນ ແລະ ເສັ້ນທາງຕ່າງໆ ເລີ່ມປະດັບປະດາສ້າງສີສັນ, ໂດຍສະເພາະແລ້ວການນຳທຸງຊາດ ແລະ ທຸງພັກ ເພື່ອເປັນການຕ້ອນຮັບສະຫຼອງວັນສະຖາປະນາຊາດລາວຄົບຮອບ 50 ປີ, ປີ 2025 ທີ່ຈະມາເຖິງກໍຄື 2 ທັນວາ, ຍັງອີກບໍ່ພໍເທົ່າໃດວັນນີ້ເອງເນາະ. ອີກໜຶ່ງໂລເຄຊັນກໍຄືແມ່ນສວນສາທາລະນະແລນມາກໃຈກາງເມືອງ ກໍຄືສວນປະຕູໄຊດັ່ງກ່າວນີ້. ປັດຈຸບັນເຮົາຈະສັງເກດເຫັນການປັບປຸງ ແລະ ການປ່ຽນແປງ, ໂດຍສະເພາະແມ່ນເພິ່ນໄດ້ນຳເອົາທຸງຊາດ ແລະ ທຸງພັກເນາະ ມາປະດັບປະດາສ້າງຄວາມສວຍງາມ ແລ້ວກະສ້າງເປັນຈຸດແລນມາກອີກແຫ່ງໜຶ່ງເນາະ ໃຫ້ທຸກທ່ານໄດ້ເຫັນໄດ້ຖ່າຍພາບ ແລ້ວກໍຈະເຫັນມີຕົວອັກສອນຄຳວ່າ 50 ປີ ໃນສ່ວນຂອງທາງດ້ານນີ້. ດຽວຈະພາທຸກທ່ານມາຊົມ ແລ້ວກະເບິ່ງບັນຍາກາດໃນປັດຈຸບັນນີ້ ການກະກຽມ ແລະ ອີກທີ່ສຳຄັນເນາະ ເພິ່ນມີການເດີນສະໜາມໃນມື້ວັນຊາດເນາະ ຢ່າງຍິ່ງໃຫຍ່ເນາະ ໃນປີນີ້ຈະມີພາບ ແລະ ບັນຍາກາດ. ດຽວຂ້າພະເຈົ້າຈະພາທຸກທ່ານເນາະ ໄປເບິ່ງ ແລ້ວກະໄປຮັບຊົມໃນບັນຍາກາດສິ່ງທີ່ເພິ່ນຈະເລີ່ມເນາະ. ອັນນີ້ຈະແມ່ນເປັນຢູ່ທີ່ສວນສາທາລະນະປະຕູໄຊພາກຂະຫຍາຍເນາະ ທາງດ້ານຂ້າງນັ້ນເອງ. ທາງດ້ານນີ້ເນາະ ເພິ່ນກໍມີການປັບປຸງໃນສ່ວນນີ້ໃຫ້ເປັນພື້ນທີ່ສີຂຽວ ແລ້ວກະເຫັນໄດ້ວ່າເພິ່ນເອີ້ນວ່າສວນອາຊຽນເນາະ, ທຸກຄົນຈະເຫັນມີໂລໂກ້ອາຊຽນໃນຟາກກຳນັ້ນ ແລະ ປັດຈຸບັນນີ້ຢູ່ທາງດ້ານນັ້ນ ສຳນັກງານປົກຄອງນະຄອນຫຼວງວຽງຈັນເນາະ ເພິ່ນໄດ້ປ່ຽນປະຕູເຂົ້າມາຟາກຂອງທາງດ້ານປະຕູໄຊເນາະ. ປັດຈຸບັນນີ້ກະກຳລັງມີການຂຶ້ນຄຳວ່າສຳນັກງານປົກຄອງນະຄອນຫຼວງນີ້ ທຸກທ່ານ ເຮົາກໍຈະສັງເກດເຫັນຄຳວ່າ 50 ປີເນາະ ວັນສະຖາປະນາ ສປປ ລາວ ຄົບຮອບ 50 ປີຢ່າງສຸດໃຈ ໃນສ່ວນຂອງບໍລິເວນທາງດ້ານນີ້ ແລະ ທີ່ສຳຄັນນີ້ ທາງດ້ານນີ້ ສິ່ງທີ່ເຮົາຈະໄດ້ເຫັນແມ່ນມີຮ້ານຄ້າ, ຮ້ານກາເຟ, ຮ້ານອາຫານເນຍເພີ່ມຂຶ້ນມາໃນສ່ວນຂອງດ້ານນີ້. ນີ້ກໍຄືເປັນສິ່ງໜຶ່ງທີ່ເຮົາຈະໄດ້ເຫັນ ຖ້າວ່າມາທ່ຽວໃນນະຄອນຫຼວງວຽງຈັນໃນປັດຈຸບັນ. ແລ້ວໃນໄລຍະນີ້ກໍຮູ້ສຶກວ່ານັກທ່ອງທ່ຽວກໍເພີ່ມຂຶ້ນໃນລະດັບໜຶ່ງເນາະ, ໂດຍສະເພາະແລ້ວເປັນທົວທີ່ເດີນທາງມາເປັນກຸ່ມຄະນະ ອອກມາຈາກຫຼວງພະບາງ ແລະ ລົງມາທີ່ນະຄອນຫຼວງວຽງຈັນເນາະ, ເປັນທົວຂອງທາງ ສປ ຈີນ. ອັນນີ້ ທາງດ້ານນີ້ເພິ່ນກໍເລີ່ມມີການໄຕ້ໄຟລະ. ໃນໄລຍະນີ້ອາກາດຈະເຢັນໆ ໜ້ອຍໜຶ່ງ, ບໍ່ວ່າຈະເປັນທັງຕອນເຊົ້າ ແລ້ວກໍທັງຕອນສວຍ ແລະ ອີກຢ່າງໜຶ່ງ ກໍຍັງຢູ່ໃນຊ່ວງຂອງການທົດລອງແລ່ນເນາະ ຂອງລົດເມດ່ວນ ຫຼືວ່າ BRT ໃນນະຄອນຫຼວງວຽງຈັນເນາະ. ຂ້າພະເຈົ້າຮູ້ສຶກວ່າມັນກໍແປກໆ ໜ້ອຍໜຶ່ງ, ງາມໆ ໜ້ອຍໜຶ່ງເນາະ ສຳລັບຈຸດນີ້. ແລະ ນອກຈາກນີ້ຢູ່ເສັ້ນທາງຈຸດໃຈກາງເມືອງ ເພິ່ນກໍມີການປະດັບປະດາແບບນີ້ເຊັ່ນກັນ. ຢູ່ເສັ້ນທາງວັດອົງຕື້ເນາະ, ເສັ້ນທາງນັບຕັ້ງແຕ່ສີ່ແຍກໄຟແດງວັດອິນແປງ ມາຈົນຮອດໜ້າຮ້ານອາຫານຂອບໃຈເດີ, ທຸກທ່ານກໍເປັນປະມານນີ້. ດຽວຈະພາທຸກທ່ານຍ່າງຂ້າມຈາກຈຸດນີ້ໄປເນາະ ແລ້ວກໍເບິ່ງບັນຍາກາດໃນຊ່ວງໄລຍະນີ້ ຈະໄປຂ້າມຢູ່ພຸ້ນເນາະ ທາງດ້ານໜ້າ ທາງຈຸດທີ່ທາງມ້າລາຍພຸ້ນເນາະ ທາງດ້ານນັ້ນ ເສັ້ນນັ້ນ. ນີ້ການປັບປຸງໃນປັດຈຸບັນນີ້ທີ່ເຫັນໃນທຸກທ່ານນີ້ ເພິ່ນກໍຈະມີເປັນບ່ອນສອບຖາມເນາະ ຂອງໂຄງການລົດເມດ່ວນທີ່ເພີ່ມຂຶ້ນ ຫຼື ມັນຈະເປັນອັກສອນຫຍໍ້ເນາະ UTMS ນີ້ ທາງຟາກທາງດ້ານນີ້ ບ່ອນສອບຖາມຂໍ້ມູນເນາະ. ນີ້ຖ້າວ່າທ່ານໃດຢາກມາຂີ່ BRT ເນາະ ລົດເມດ່ວນໃນຊ່ວງຂອງການທົດລອງຢູ່ນີ້ ເພິ່ນກໍຈະມາຈອດຢູ່ນີ້ໄດ້ທຸກທ່ານ. ນີ້ສະຖານີປະຕູໄຊເນາະ ກໍຄືຢູ່ຈຸດທາງດ້ານນີ້ເອງ. ດຽວເຂົາຈະຊິຂ້າມຟາກທາງນັ້ນ ເຮົາສາມາດຈອດລົດໄດ້ໃນສອງສ່ວນເນາະ. ມາເບິ່ງການປ່ຽນແປງນີ້ ລົດເພິ່ນຈະມາຈອດແລ່ນຈົນຮອດ 7 ໂມງແລງພຸ້ນແຫຼະເນາະ. ນີ້ຈຸດນີ້ ນີ້ໄດ້ ດຽວເຮົາຊິຍ່າງຂ້າມທາງ. ບໍ່ທັນຊ້ຳເນາະ. ພໍດີເປັນຖືກໂມງໃນຊ່ວງໂມງທີ່ຫຼາຍໆທ່ານເລີກວຽກພໍດີເນາະ ເປັນໂມງຊ່ວງຕອນແລງ. ໃນໂມງນີ້ລົດກະຈະຫຼາຍ ການສັນຈອນກະຖືວ່າໜາແໜ້ນພໍສົມຄວນ. ນັບຕັ້ງແຕ່ 4 ໂມງເຄິ່ງເນາະ ໄປຈົນຮອດ 6 ໂມງເຄິ່ງ ເປັນໂມງທີ່ວ່າລົດຫຼາຍ. ລົດທາງໄຟແດງກໍເຕັມແໜ້ນເລີຍທາງດ້ານນັ້ນ. ຊິຂ້າມທາງເນາະ ຊິຂ້າມໄປທາງປະຕູໄຊປາກຄຳດ້ານນັ້ນ. ນັກທ່ອງທ່ຽວຈະມາໃນຊ່ວງນີ້ ເຮົາກໍຈະເຫັນແສງແລງເນາະ ແຕ່ວ່າແສງແລງນີ້ຈະລົງໄວໆ ທຸກທ່ານ. ຕອນນີ້ຫາກະຈັກໂມງ? 7 ໂມງປາຍ 28 ນາທີ. ນີ້ລົດເມ BRT ຈອດຢູ່ສະຖານີປະຕູໄຊ ມັນກໍຈະ 15 ນາທີອອກເນາະ ສຳລັບລົດເມກໍໄດ້ ຈະມາຈອດຢູ່ຟາກຂອງທາງດ້ານນີ້. ຖ້າວ່າເຮົາຈະມາທ່ຽວ ມາຂີ່ໄດ້ເນາະ ເພິ່ນເປີດເຕັມ ແລ້ວກໍຊິແລ່ນຮອດໃຈກາງເມືອງພຸ້ນແຫຼະ. ອັນນີ້ ທົວມາຈອດລົງໄວ້ນີ້ ແລ້ວກໍຈະເອົານັກທ່ອງທ່ຽວລົງ ແລ້ວຈະຂ້າມໄປອີກຟາກທາງດ້ານໜຶ່ງ ເພິ່ນຈະບໍ່ໃຫ້ຈອດເນາະ. ອັນນີ້ສ້າງຄວາມລະບຽບໜ້ອຍໆໜຶ່ງ. ຈຸດນີ້ກໍຄືເປັນປະຕູໄຊ ເພິ່ນກໍນຳເອົາທຸງມາຕິດໃສ່ຄືກັນ ໃນສ່ວນດ້ານນີ້ ແລງໆ ປະມານນີ້. ທຸງທີ່ທຸກທ່ານເຫັນ ກໍຈະແມ່ນເປັນທຸງຊາດກັບທຸງພັກເດີທຸກທ່ານເນາະ ສີແດງ ແລະແມ່ນເປັນທຸງພັກເນາະ. ອໍ ກໍຈະງາມອີກແບບໜຶ່ງນີ້ທຸກທ່ານ. ໂອ້ ພໍເຫັນແສງພໍດີເນາະ ຕາເວັນຕົກດິນໄວໆ ໃນປັດຈຸບັນນີ້ ມັນຈະໜາວເນາະທຸກທ່ານ ໜາວເຢັນໆໄປແບບວ່ານີ້ ເຢັນອີ່ຫຼີ. ໃນຊ່ວງຂອງນັກທ່ອງທ່ຽວກໍຈະຫຼາຍໆໃນຊ່ວງໄລຍະນີ້ ທັງເຊົ້າທັງສວຍເລີຍທຸກທ່ານ. ສະພາບບັນຍາກາດ ຫຼາຍສະຖານທີ່ ບໍ່ວ່າຈະເປັນສຳນັກງານລັດ ຫ້ອງການຕ່າງໆ ຕາມສາຍທາງຕ່າງໆເນາະ ການປະດັບປະດາ ນຳທຸງປິວ ທຸງຊາດ ແລ້ວກະທຸງພັກເນາະ ປະດັບປະດາໃສ່ໃນຂອບເຂດພື້ນທີ່ທົ່ວປະເທດເລີຍເນາະ ບໍ່ວ່າຕັ້ງແຕ່ຢູ່ໃນນະຄອນຫຼວງວຽງຈັນເນາະ ຢູ່ຕ່າງແຂວງກໍເຊັ່ນກັນເນາະ ເພິ່ນກໍຈະນຳຕິດທຸງຫຍັງໄປປະມານນີ້ເນາະ. ມັນຈະງາມ ງາມອີກແບບໜຶ່ງເນາະທຸກທ່ານນະ ເພື່ອເປັນຂະບວນຟົດຟື້ນຈັ່ງຊີ້ເນາະ ເພິ່ນກໍຈະສ້າງສີສັນ ແລ້ວກໍບັນຍາກາດ ລວມໄປເຖິງສ່ວນທາງດ້ານເທິງພຸ້ນ ອັນນີ້ກໍເຊັ່ນກັນ. ອາກາດຈະໜາວເຢັນ ອຸນຫະພູມຢູ່ທີ່ຕອນເຊົ້າແມ່ນ 17 ອົງສາ ຕອນສວຍກໍຈະປັບຂຶ້ນມາຢູ່ທີ່ 26 ອົງສາເນາະ. ປັດຈຸບັນນີ້ແມ່ນຕອນສ່ຳນີ້ຫັ້ນນະທຸກທ່ານເນາະ ເວລານີ້ກໍແມ່ນຢູ່ທີ່ 26 ອົງສາ ທີ່ຂ້າພະເຈົ້າອັດວິດີໂອຢູ່ນີ້ເນາະ ກໍຄືແມ່ນ 17 ໂມງ 30. ດຽວພາທຸກທ່ານຍ່າງໄປຟາກທາງກ້ຳດ້ານນັ້ນ ສ່ວນທາງດ້ານນັ້ນກໍຈະແມ່ນທາງຄ້ອງສັນຕິພາບເນາະ ທາງພື້ນທີ່ແຖວນັ້ນ. ອອກໄປພຸ້ນລົດກໍຕິດຫຼາຍໆ ທາງດ້ານນັ້ນກໍໄດ້ ທາງນີ້ກໍຕິດ ທາງນັ້ນກໍຕິດ ຖືວ່າເຕີບໜຶ່ງເລີຍເນາະ ເປັນໂມງທີ່ຫຼາຍໆທ່ານເລີກວຽກພໍດີໃນເວລານີ້. ຫາກທ່ານໃດມີໂອກາດໄດ້ເດີນທາງມາວຽງຈັນ ເດີນທາງມາທ່ຽວໃນໄລຍະນີ້ ກໍຊິໄດ້ເຫັນພາບບັນຍາກາດ ເຫັນສີສັນ ຢ່າງເປັນປະມານນີ້ເນາະ ລວມເຖິງພື້ນທີ່ຕ່າງໆ. ທີ່ສຳຄັນລະແມ່ນມື້ວັນທີ 21 ແລ້ວວັນທີ 28 ນີ້ ເພິ່ນຈະມີການຊ້ອມໃຫຍ່ເນາະ ຢູ່ທີ່ເດີ່ນພະທາດຫຼວງເນາະ. ສາມາດເຂົ້າມາຮັບຊົມ ແລ້ວກໍສາມາດເຂົ້າມາເບິ່ງການຊ້ອມໄດ້ເນາະ. ແລ້ວກໍມື້ວັນທີ 2 ທັນວາຫັ້ນເປັນມື້ທີ່ເພິ່ນຈະມີການສວນສະໜາມໃຫຍ່. ໃນຕອນນັ້ນກໍຈະມີການນຳພາກລັດ ແລະກໍແຂກທີ່ຮັບເຊີນເນາະ ເຂົ້າມາຮ່ວມຊົມການເດີນສະໜາມໃນມື້ນັ້ນຫັ້ນເນາະ. ບັນຍາກາດ ຖ້າຢູ່ວຽງຈັນສ່ຳນີ້ແລ້ວ ຢູ່ທີ່ຕ່າງແຂວງ ໂດຍສະເພາະທາງພາກເໜືອນີ້ ຂ້າພະເຈົ້າບໍ່ຢາກຈະກ່າວເລີຍເນາະວ່າຈະເຢັນສ່ຳໃດ. ຂ້າພະເຈົ້າເປັນຄົນທີ່ວ່າເຫັນໜາວບໍ່ໄດ້ເນາະ ຄ່ອນຂ້າງວ່າຈະຮູ້ສຶກບໍ່ໄຫວ. ຄືໃນໄລຍະທີ່ຜ່ານມາເຄີຍເດີນທາງໄປທາງພາກເໜືອເນາະ ຫົວພັນ ເຈີອາກາດໜາວ. ດຽວພາທຸກທ່ານຍ່າງມາເບິ່ງທາງດ້ານສ່ວນນີ້ ແຈນີ້ເນາະ ທາງຄ້ອງສັນຕິພາບນີ້. ນ້ຳພຸຢູ່ທີ່ສວນປະຕູໄຊນີ້ກໍຈະມີຢູ່ສອງຈຸດເນາະ. ຈຸດອັນນີ້ຈະເປັນເອີ້ນວ່າຈຸດຂອງຄ້ອງສັນຕິພາບທາງດ້ານນັ້ນເນາະ ກໍຈະເປັນຫຍັງເອີ້ນຄ້ອງສັນຕິພາບເນາະ ກໍເປັນຄ້ອງທີ່ມີທຸງຊາດເນາະ ທົ່ວໂລກເລີຍເນາະ ທີ່ເພິ່ນເອົາມາໃສ່ຢູ່ນີ້. ເວລາເຮົາຂັບລົດມາຕັ້ງແຕ່ຖະໜົນໄກສອນ ເຮົາກໍຈະເຫັນເລີຍແຫຼະເນາະ. ນ້ຳພຸ. ລົດແໜ້ນ ລົດຕິດເລີຍທຸກທ່ານເອີຍ. ພຸ້ນເນາະ. ຕາຍ ຕາຍ. ສ່ວນຖານຂອງປະຕູໄຊທາງດ້ານລຸ່ມແມ່ນເພິ່ນຈະມີການທາສີໃໝ່ເນາະ ກໍຄືໃຊ້ເປັນສີຂາວນັ້ນເອງ. ຟາກທາງດ້ານນີ້ເນາະ ຈາກແຕ່ກ່ອນເນາະທຸກທ່ານ ເຮົາກໍຈະເຫັນໄດ້ວ່າເພິ່ນຍັງບໍ່ທັນໄດ້ມີການປັບປຸງເນາະ ກໍເຫັນມີຕົ້ນດອກໄມ້ສີແດງເນາະ ເອີ້ນວ່າຕົ້ນເຂັມແດງ ແຕ່ວ່າເພິ່ນມີການປັບປຸງໃໝ່ ກໍໄດ້ນຳເອົາຕົ້ນເຂັມແດງອອກເນາະ ແລ້ວກໍຈະເຫັນເປັນເດັ່ນໃນສ່ວນຂອງປະຕູໄຊນີ້ ທີ່ເອີ້ນວ່າແນມມາແຕ່ໄກ ເຮົາກໍຈະເຫັນເປັນປະຕູທີ່ສວຍງາມ ເປັນສັນຍະລັກຂອງຊາວນະຄອນຫຼວງ ເປັນ ເອີ້ນວ່າສະຖານທີ່ທ່ອງທ່ຽວຍອດນິຍົມ ແລ້ວກໍເປັນສັນຍະລັກຂອງຊາວລາວເຮົານຳຕື່ມເນາະທຸກທ່ານ. ກໍຄືຫາກວ່າເປັນໃນຊ່ວງຕອນແລງໆ ມຸມມອງຈັ່ງຊີ້ ເຮົາກໍຈະເຫັນຄວາມສວຍງາມເນາະຂອງທາງປະຕູໄຊ ເຫັນບັນຍາກາດການໃຊ້ຊີວິດຂອງຊາວນະຄອນຫຼວງໃນຊ່ວງຄ່າຍແລງຈັ່ງຊີ້ແຫຼະທຸກທ່ານເນາະ. ໄລຍະເວລາທີ່ເອີ້ນວ່າໂມງທີ່ຫຼາຍທ່ານເລີກວຽກ ເດີນທາງກັບ ຟາກກັບນັ້ນ ເຮົາກໍຈະເຫັນຄືກັນເນາະ ເອີ້ນວ່າສວນພາກຂະຫຍາຍໃນທຸກໆປີ ກໍຄື 2 ປີມານີ້ ກໍເຫັນໄດ້ວ່າຫຼັງຈາກທີ່ມີການປັບປຸງພື້ນທີ່ໄປແລ້ວ ເຮົາກໍຈະໄດ້ພື້ນທີ່ທີ່ກວ້າງຂຶ້ນຕື່ມ ຮູ້ສຶກວ່າມັນກວ້າງຂຶ້ນຕື່ມ ແລ້ວກໍເປັນພື້ນທີ່ຈັດກິດຈະກຳໃນໃຈກາງເມືອງ ກໍເປັນແລນມາກຍອດນິຍົມເນາະ ກໍຖືໄດ້ວ່າສວຍງາມຂຶ້ນນັ້ນແຫຼະເນາະທຸກທ່ານທີ່ເຫັນນີ້. ນີ້ຄືພາບບັນຍາກາດເນາະ ທີ່ຂ້າພະເຈົ້າມາຖ່າຍໃນຊ່ວງຕອນແລງ ອີກບໍ່ພໍເທົ່າໃດວັນ ກໍຈະແມ່ນວັນສາດເນາະ ກໍຄືທີ 2 ທັນວານັ້ນເອງ. ມຸມມອງທາງດ້ານນີ້ທຸກທ່ານ ດ້ານນີ້ງາມຢູ່ໃດ໋ເນາະ ເພິ່ນໄຕ້ໄຟໄຕ້ອັນນັ້ນໃສ່ເນາະ ຕອນແລງໆ ມຸມມອງທາງດ້ານນີ້. ແລະ ໃນປັດຈຸບັນນີ້ທຸກທ່ານເນາະ ເສັ້ນທາງເອີ້ນວ່າເສດຖາທິລາດເນາະ ກໍຄືຈຸດນີ້ ເພິ່ນມີການປັບປ່ຽນທິດທາງໃໝ່ ແລະ ຢູ່ໃນການຕົບແຕ່ງເສັ້ນທາງ ເພື່ອເປັນການຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີ ຫຼື ວັນສະຖາປະນາຊາດລາວຄົບຮອບ 50 ປີ ທີ່ມີການຈັດເດີນສວນສະໜາມຢ່າງຍິ່ງໃຫຍ່ເນາະ. ຖະໜົນເສັ້ນນີ້ທຸກທ່ານ ເຮົາກໍຈະເຫັນໄດ້ວ່າສ້າງບັນຍາກາດ ສ້າງຄວາມສວຍງາມ ໂດຍສະເພາະແລ້ວເພິ່ນຫາກະນຳເອົາທຸງຊາດລາວ ແລ້ວກະທຸງພັກນີ້ມາປະດັບປະດາໃສ່ທາງດ້ານເທິງ ເຮົາກໍຈະເຫັນເນາະ. ໂອ້ ເປັນອີກມຸມມອງໜຶ່ງໃດ໋ທຸກທ່ານ ເປັນອີກສີສັນໜຶ່ງເນາະ. ມື້ນີ້ກໍວັນທີ 20 ພະຈິກ 2025 ອີກບໍ່ພໍເທົ່າໃດວັນກໍຈະຮອດວັນທີ 2 ທັນວາທີ່ຈະມາເຖິງນີ້ແລ້ວ. ນີ້ ຈຸດນີ້ຈະແມ່ນເປັນ ເອີ້ນວ່າສະຖານີໃຫຍ່ຂອງລົດເມ BRT ເຮົາກໍຈະເຫັນວ່າ ຈຸດທີ່ຂ້າພະເຈົ້າຂັບກັບຈຸດຟາກອີກທາງດ້ານໜຶ່ງເນາະ ມັນຈະມີລູກສອນຂຶ້ນລູກສອນລົງ ກໍໝາຍຄວາມວ່າເປັນເສັ້ນທາງຂອງລົດເມ BRT ເນາະ ທີ່ຈະນຳໃຊ້ ແລະ ປັດຈຸບັນນີ້ຂອບເຂດບໍລິເວນເສັ້ນທາງເສັ້ນນີ້ ແຄມຂອງ ແລະ ກໍເສັ້ນທາງສີຫອມ ເພິ່ນມີການແຈ້ງການອອກມາໃໝ່ເນາະ ເກົ້າເສັ້ນທາງຂອບເຂດບໍລິເວນແຖວນີ້ ຈະມີການປັບປ່ຽນທິດທາງໃນການນຳໃຊ້ລົດ ແລະ ປັດຈຸບັນກໍຄືມື້ນີ້ເອງເນາະ ປົກກະຕິເຮົາກໍຈະເຫັນລົດຈອດສອງຂ້າງທາງໃນບໍລິເວນນີ້ ແຕ່ວ່າເພິ່ນບໍ່ໃຫ້ຈອດແລ້ວເນາະ. ເຮົາກໍຈະເຫັນວ່າມັນຈອດເປັນໂລ່ງໆໄປ ມັນກໍຈະສວຍງາມອີກແບບໜຶ່ງເດີ້. ແລະ ໃນຊ່ວງນີ້ກໍຍັງຢູ່ໃນການທົດລອງແລ່ນຂອງລົດເມ BRT ນັບຕັ້ງແຕ່ສະຖານີສູນການຄ້າວິວມໍ ຫາສະຖານີປະຕູໄຊ ກໍຄືເປັນຊ່ວງໄລຍະ 2 ເດືອນເນາະ ນັບຕັ້ງແຕ່ເດືອນພະຈິກໄປຈົນຮອດເດືອນທັນວາ ແລະ ຕົ້ນເດືອນມັງກອນ 2026 ເປັນການແລ່ນຢ່າງເຕັມລະບົບເດີ້ທຸກທ່ານ. ນີ້ບັນຍາກາດສວຍງາມທຸກທ່ານເນາະ ເປັນອີກໜຶ່ງໂລເຄຊັນເນາະ ທີ່ຂ້າພະເຈົ້າມັກມານຳສະເໜີ ແລະ ຖ່າຍໃຫ້ທຸກທ່ານໄດ້ເຫັນບັນຍາກາດຂອງຕົວເມືອງຂອງເຮົາເນາະ. ກໍຖືໄດ້ວ່າເປັນແລນມາກຂອງນັກທ່ອງທ່ຽວທີ່ເຂົ້າມາທ່ຽວ ແລະ ກໍຈະມາພັກມາ ເອີ້ນວ່າຍ່າງຫຼິ້ນເນາະ. ແຖວນີ້ມັນກໍຈະມີຮ້ານບັນເທີງ ຮ້ານອາຫານອີ່ຫຍັງຕ່າງໆ ແລະ ຈຸດນີ້ ເຂົາກໍຈະເຫັນໄດ້ວ່າເພິ່ນມີການແຕ້ມເສັ້ນສີຟ້າໃສ່ ອັນນັ້ນກໍຄືແມ່ນເປັນຈຸດທີ່ເອີ້ນວ່າເປັນສະຖານີເນາະ ຂອງລົດ BRT ທີ່ມາຈອດ ທາງດ້ານນີ້ຈະແມ່ນບໍລິເວນທາງດ້ານໜ້າເນາະ ຂອງວັດມີໄຊນັ້ນເອງ. ແລ້ວປັດຈຸບັນນີ້ຕົ້ນໄມ້ທີ່ເອີ້ນວ່າຕົ້ນຫຳງົວເນາະ ເວົ້າສັບໄທທາງບ້ານເຮົາທຸກທ່ານ ແມ່ນເພິ່ນມີການແຕ່ງກິ່ງແຕ່ງງ່າໄປໃນກ່ອນທີ່ຈະເຂົ້າລະດູຝົນໃນບ້ານເຮົາໃນຊ່ວງນັ້ນເນາະ. ປັດຈຸບັນນີ້ກະແມ່ນແຕກໃບລະ ເພິ່ນກະຈະກາຍເປັນຖະໜົນສີຂຽວເນາະ ຂອງໃນນະຄອນຫຼວງວຽງຈັນ. ໃນພື້ນທີ່ແຖວນີ້ ເພິ່ນກໍຈະໄດ້ນຳເອົາສາຍໄຟເນາະລົງດິນໃນຕາມແຈ້ງການນັ້ນແຫຼະເນຍ. ແຕ່ຂ້າພະເຈົ້າໄດ້ເຫັນໃນວິດີໂອເນາະ ທີ່ເພິ່ນໃຫ້ສຳພາດວ່າ ມັນຍັງຄາຢູ່ທີ່ບໍລິສັດທີ່ໃຫ້ບໍລິການເຄືອຂ່າຍເນາະ ຍັງບໍ່ເອົາລົງເນາະ. ເພາະວ່າທີ່ເຈົ້າເຫັນຄາຢູ່ນີ້ ມັນກໍເປັນສາຍເຄເບິນເນາະ ສາຍເຄືອຂ່າຍມືຖື ສາຍໂທລະສັບມືຖື ທີ່ມາຍຸມາຍະຢູ່ຫັ້ນເນາະ. ເຮົາກໍຈະເຫັນ ຖ້າວ່າເອົາລົງແລ້ວ ມັນກໍຈະສວຍງາມໄປໄດ້ທຸກທ່ານເນາະ. ຈຸດນີ້ເປັນຈຸດທີ່ວ່າລົດໃຫ້ບໍລິການຫຼາຍ ບໍ່ວ່າຈະເປັນລົດແທັກຊີ ລົດຕຸກໆ ລົດຖ້າບໍລິການອີ່ຫຍັງຕ່າງໆ ແຖວນີ້ຈະຫຼາຍ ແລ້ວກໍໂຮງພັກ ເຮືອນພັກ ໂຮງແຮມດັງໆ ໃຫຍ່ໆ ຮ້ານບໍລິການອີ່ຫຍັງຕ່າງໆ ເຂົ້າມາເຕັມເລີຍໃນປັດຈຸບັນນີ້. ເພາະວ່າແຖວນີ້ຍ່າງອີກໜ້ອຍໜຶ່ງເນາະ ກໍຈະແມ່ນເປັນເສັ້ນທາງແຄມຂອງ ກໍຈະເຫັນເປັນຕະຫຼາດ ຕະຫຼາດເນາະ ສີແດງນີ້ ນັກທ່ອງທ່ຽວເຂົ້າມາ. ບັນຍາກາດການຕົບແຕ່ງເສັ້ນທາງເນາະ ທີ່ທຸກທ່ານເຫັນເປັນແດງໆຫັ້ນ ເປັນທຸງຜັກເດີທຸກທ່ານເດີ ທຸງຜັກ ແລ້ວກະທຸງຊາດລາວເຮົາ ເພິ່ນປະດັບປະດາຕາມສາຍທາງເສັ້ນນີ້. ແລ້ວກະຍັງມີອີກສະຖານທີ່ສຳຄັນ ບໍ່ວ່າຈະເປັນແລນມາກທີ່ສຳຄັນເລີຍເນາະ ທີ່ເຮົາຮູ້ຈັກກັນ ຈະແມ່ນເປັນປະຕູໄຊເດີທຸກທ່ານ. ແລນມາກຈຸດນັ້ນເພິ່ນກະນຳເອົາທຸງຜັກທຸງລັດໄປໃສ່. ດຽວຈະພາທຸກທ່ານໄປເບິ່ງນຳຕື່ມ. ແຕ່ວ່າວິດີໂອນີ້ຈະພາທຸກທ່ານຂັບລົດໃນຂອບເຂດນີ້ແຫຼະເນາະ ເບິ່ງບັນຍາກາດໃນຈຸດນີ້ນຳກັນ ການປ່ຽນແປງເພື່ອການກະກຽມເນາະ ທີ່ເອີ້ນວ່າການສະເຫຼີມສະຫຼອງວັນສະຖາປະນາຊາດລາວຄົບຮອບ 50 ປີ ກໍຄືວັນຊາດທີ 2 ທັນວາທີ່ຈະມາເຖິງນີ້. ປີນີ້ເພິ່ນມີການຈັດຍ່າງສວນສະໜາມກັນຢ່າງຍິ່ງໃຫຍ່ເນາະ. ນີ້ທຸກທ່ານມີລູກສອນຂຶ້ນລູກສອນລົງ ນີ້ຈະສັງເກດເຫັນເລີຍ ຫຼາຍຄົນຈະລຶ້ງເຄີຍເນາະ ລຶ້ງເຄີຍ ແລ້ວກໍຄຸ້ນເຄີຍກັບການນຳໃຊ້ເສັ້ນທາງເສັ້ນນີ້ ມັນຈະເປັນຂາລົງແບບນີ້ແຫຼະເນາະ. ເຮົາກໍຈະພົບເຫັນປະມານນີ້ ເພິ່ນຫ້າມຈອດແລ້ວເດີທຸກທ່ານເນາະ ຫ້າມບໍ່ໃຫ້ລົດທົ່ວໄປທີ່ຈະຈອດຢູ່ໃນເສັ້ນທາງເສັ້ນນີ້ແລ້ວ ຫ້າມເດັດຂາດເລີຍເນາະ. ແຕ່ເຮົາກໍຍັງພົບເຫັນຢູ່ແມ່ນບໍ່? ແລ້ວທາງດ້ານໜ້ານີ້ ມັນຈະມີເອີ້ນວ່າເປັນສີ່ແຍກເນາະ ນ້ຳພຸທຸກທ່ານເນາະ ແລ້ວກໍທີ່ຈະອອກໄປໃສ່ເສັ້ນທາງດ້ານລຸ່ມຂອງໂຮງແຮມລາວພລາຊາ. ແຕ່ຕອນນັ້ນມັນຈະເປັນເສັ້ນທາງຂາເຂົ້າມາທາງດ້ານນີ້ເນາະ ຈະລົງໄປບໍ່ໄດ້. ແລ້ວອີກຟາກຂ້າງກ້ຳດ້ານໜຶ່ງຈະແມ່ນຂອງທີ່ເອີ້ນວ່າຂອງທະນາຄານການຄ້າເນາະ ຕ່າງປະເທດລາວມະຫາຊົນ ແລ້ວກະໂຮງແຮມລ້ານຊ້າງ ເພິ່ນຕິດຕັ້ງໄຟແດງໃສ່ຕື່ມນີ້ທາງດ້ານໜ້ານີ້ເນາະ. ແຕ່ວ່າປັດຈຸບັນນີ້ຍັງບໍ່ທັນໄດ້ປະຕິບັດເທື່ອເນາະ ເພິ່ນມີແຕ່ວ່າໃຫ້ນຳໃຊ້ຮູບແບບເກົ່າໃນການເດີນທາງຢູ່ ຕາມແຈ້ງການເນາະ. ເສັ້ນທາງທີ່ເພິ່ນມີການປ່ຽນໃໝ່ ການນຳໃຊ້ເສັ້ນທາງໃໝ່ແມ່ນເກົ້າເສັ້ນທາງຂອບເຂດໃນຕົວເມືອງຂອງເຮົາເລີຍເນາະ. ອັນນີ້ບໍ່ແມ່ນວ່າລວງໄຟແດງເນາະທຸກທ່ານເນາະ ແຕ່ວ່າເພິ່ນຍັງປະຕິບັດເທື່ອ ເພິ່ນຍັງຕິດຕັ້ງເນາະ ແລ້ວເຮົາກໍຍັງບໍ່ທັນໄດ້ນຳໃຊ້ເທື່ອເນາະ. ເພິ່ນຈະປະກາດນຳໃຊ້ອີກເທື່ອໜຶ່ງຢ່າງເປັນທາງການເນາະ ໃນຕອນນີ້ ຕາມທີ່ຂ້າພະເຈົ້າເຫັນແຈ້ງການອອກມາເນາະ. ອັນນີ້ຈະແມ່ນເປັນຈຸດສີຟ້ານີ້ແມ່ນເປັນບ່ອນຈອດຂອງ BRT ເນາະ. ນີ້ທາງດ້ານໜ້ານີ້ໃກ້ໆກັນກັບໂຮງແຮມທາງດ້ານຫຼັງເນາະ ຂອງໂຮງແຮມລ້ານຊ້າງ. ເສັ້ນທາງໄປຊື່ນີ້ກໍແມ່ນເປັນເສັ້ນທາງຂອງລົດເມ BRT ເດີທຸກທ່ານ ຈຸດນີ້ເນາະ. ອັນນີ້ກໍຈະແມ່ນເປັນໄຟແດງເນາະ ທີ່ເຂົ້າມາໃໝ່ ຕິດຕັ້ງໃໝ່ ສີ່ແຍກ ສາມແຍກຕ່າງໆ ຈຸດທີ່ຜ່ານຂອງລົດເມ BRT ຈຸດທີ່ມີການປັບປ່ຽນທິດທາງໃໝ່ ກໍຄືຕິດຕັ້ງໄຟໃໝ່ເບິດເລີຍ. ແລ້ວກໍຈະເຫັນໄດ້ວ່າມັນຈະມີຂຽນເປັນຕົວພາສາອັງກິດເນາະ ຂຽນວ່າ BRT ຕື່ມ. ອັນນີ້ກໍເປັນອີກຈຸດໜຶ່ງ ນີ້ມາກໄວ້ ນີ້ເປັນສີຟ້ານີ້ເນາະ. ອັນນີ້ກໍຄືສິ່ງໃໝ່ໆເນາະ ທີ່ເຂົ້າມາ ສິ່ງໃໝ່ໃນປັດຈຸບັນ ແລະກະໃນອະນາຄົດ. ອັນນີ້ຄືກັນເນາະ ສີ່ແຍກ ສາມແຍກທາງດ້ານໜ້າຂອງທຳນຽບປະທານປະເທດ ເພິ່ນກໍຕິດຕັ້ງໄຟອຳນາດໃໝ່. ນີ້ ອັນນີ້ຈະແມ່ນເປັນເວີແບັງເນາະ ນີ້ ທາງດ້ານນີ້ ກໍງາມເນາະທຸກທ່ານເນາະ ສະໄຕຮູບຊົງເພິ່ນເຮັດໃໝ່. ຂ້າພະເຈົ້າວ່າ ໂອ້ ລວດລາຍງາມດີເນາະ ເປັນແບບປະສົມປະສານຮູບຊົງທີ່ແຕກຕ່າງອີ່ຫຼີເນາະ. ມັກໆເນາະ ສວຍງາມອີ່ຫຼີ. ປະມານນີ້ເນາະທຸກທ່ານ ໃກ້ໆກັນກັບສຳນັກງານໃຫຍ່ຂອງທະນາຄານການຄ້າເນາະ ນີ້ໆ ໃຫ້ທຸກທ່ານໄດ້ເຫັນປະມານນີ້. ນີ້ຂົນເຄື່ອງຍັງລົງຕົກແຕ່ງພາຍໃນຢູ່ເນາະ ໃນປັດຈຸບັນນີ້. ນີ້ເປັນເສັ້ນທາງແຄມຂອງ ຕິດແຄມຂອງເນາະ. ນີ້ຖັດເຂົ້າມາກໍຄືຈະແມ່ນຫ້ອງການຂອງທະນາຄານ ສຳນັກງານໃຫຍ່ເນາະ ຂອງທະນາຄານການຄ້າ. ນີ້ທາງດ້ານນີ້ ກໍຄືຖ້າລ້ຽວທາງນີ້ກໍແມ່ນອອກໄປຈຸດນ້ຳພຸນັ້ນເອງເນາະທຸກທ່ານ. ອັນນີ້ກໍຄືຈະແມ່ນເປັນວັດຊຽງຍືນເນາະ ທາງຟາກທາງດ້ານນີ້. ນີ້ເສັ້ນທາງມີການແຕ່ງໃໝ່ ຕົບແຕ່ງເສັ້ນທາງໃໝ່. ນີ້ທຸກທ່ານ ມີການແຕ້ມເສັ້ນໃໝ່ເບິດເລີຍ ທາງເສັ້ນນີ້ ຈາກເສັ້ນທາງທີ່ເປັນຂາຂຶ້ນ ກໍກາຍເປັນເສັ້ນທາງຂາລົງໄດ້ເນາະ. ນີ້ລົງພີ້ ຈະໄປແທນເນາະ ແທນເສັ້ນທາງທີ່ເຂົ້າມາເມື່ອກີ້ນີ້ ເສັ້ນທາງເສດຖາທິລາດ ແທນເລີຍເນາະ. ສຳລັບເສັ້ນທາງເສັ້ນນີ້ ຈະໄປແທນເສັ້ນທາງເສດຖາທິລາດ ເປັນເສັ້ນທາງຂາລົງ ຈາກຂາຂຶ້ນກໍກາຍເປັນຂາລົງ. ດຽວໄປເບິ່ງເສັ້ນທາງແຄມຂອງເນາະ ວ່າຈະເປັນແນວໃດ ຈຸດທີ່ປ່ຽນໃໝ່ ແລ້ວກໍຈະອອກໄປທີ່ທາງດ້ານຂອງປະຕູໄຊເນາະ. ກະອັນນີ້ຈະແມ່ນເປັນເສັ້ນທາງແຄມຂອງ ນີ້ເພິ່ນກໍມີການລຶບເສັ້ນໃໝ່ ແຕ້ມໃໝ່ເບິດເລີຍໃນຈຸດນີ້. ນີ້ມີລູກສອນຊີ້ລົງເນາະ ແຈ້ງການອອກມາສົດໆຮ້ອນໆເລີຍເນາະ ໃນຕົ້ນອາທິດຂອງອາທິດນີ້ເລີຍເນາະ ອາທິດທີ 3 ຂອງເດືອນພະຈິກນີ້ເລີຍ ແຈ້ງການອອກມາໃໝ່ໆເລີຍ. ເພາະວ່າຫຼາຍທ່ານອາດຈະເຫັນເນາະ ການແຕ້ມເສັ້ນໃໝ່ ແລະ ຫຼາຍທ່ານກໍຍັງງົງເນາະ ເພິ່ນກໍເລີຍມີແຈ້ງການອອກມາໃຫ້ວ່າຈະມີການປັບປ່ຽນເສັ້ນທາງ ເກົ້າເສັ້ນທາງເນາະ ແຕ່ວ່າປັດຈຸບັນນີ້ກໍໃຫ້ນຳໃຊ້ແບບເກົ່າຢູ່ເນາະ ມີທັງລວມເຖິງຈຸດນີ້ນຳ ນີ້ມີວົງວຽນນີ້ນຳ ນີ້ສ້າງວົງວຽນນີ້ໃໝ່ ຈຸດໃໝ່ ວົງວຽນໃຫຍ່ເລີຍ.